ຕະກີ້ມັນໄໝ້ຢູ່ນີ້ ຈະແມ່ນໂລກແຫ້ງເນາະ ອາເນາະ. ແຫ້ງ ແຫ້ງ ຈັກເຫັນແຕ່ວ່າ ເຈົ້າກໍໄດ້ເບິ່ງບໍ່? ເຫັນ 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 ຂ້ອຍມາເບິ່ງຢູ່ ໄຟມັນໄໝ້. ບໍ່ ໃນເຮືອນໄໝ້ຊັ້ນເນາະ ກໍໂລກແຫ້ງຕິ. ໂອ້ຍ ແກເອີຍ ກໍພໍດີຂຶ້ນ ກໍຂຶ້ນບາດດຽວ. ໂອ້ ໂລກແຫ້ງເລີຍ. ເອົານ້ຳກໍບໍ່ທັນຫຼານ. ເຮັດຈັ່ງໃດ? ນີ້ ຜູ້ຕາຍມີຄຳພັນໜຶ່ງ. ເງິນເພິ່ນຊ່ອຍເຫຼືອ ກໍເລີຍມາເຮັດຊ່ຳນີ້ເນາະ ອາເນາະ ພໍໄດ້ຢູ່ ພໍໄດ້ຢູ່. ພໍໄດ້ເຮັດ 70 ກວ່າລ້ານ. ໂອ້ ແຕ່ເງິນເພິ່ນເຮັດ. ໂອ້ ໝົດ 70 ກວ່າລ້ານ. ເຮົາຈ້າງຊ່າງແດ່ເນາະ ເຮັດຊ່ອຍຂະບູນ ຂະບູນກໍອັນນີ້. ໄກ່ຍັງຫຼາຍຢູ່ເນາະ ໄກ່ເນາະ. ໄກ່ ໂອ້ ຫຼາຍຢູ່ ໄກ່ ຍັງພໍໄດ້ອັນນີ້ກິນຢູ່ດອກໄກ່. ໄອ້ບູນບໍ່ເປັນຊ່າງເຮັດ? ເອີ ກັບເພື່ອນຫັ້ນແຫຼະ. ໂອ້ ລູກຊາຍເພິ່ນເຮັດເອງເນາະ. ຄັນຊັ້ນມັນຊິບໍ່ກົວນັ້ນຢູ່ບໍ່ ເຂົາວ່າ. ເຂົາຊ່ວຍເຫຼືອເຈົ້າຫຼາຍເນາະ ອາເນາະ. ເຂົ້າເປັນ 10 ສອບພຸ້ນເນາະ. ໂອ້ ກິນເບິດໄດ້ສາມ ຍັງເຂົ້າເຈັດສອບ. ເງິນກໍຕົກຢູ່ 100 ພຸ້ນເນາະ. ຖືວ່າສັງຄົມກໍ ມີ ສັງຄົມບໍ່ຖິ້ມບໍ່ປະເນາະ. ເຂົາບໍ່ຖິ້ມບໍ່ປະເຮົາຫຼານ. ເອີ ຫັ້ນແຫຼະ ຈັ່ງວ່າ ສາທຸໃຫ້ເຂົາຫ່າງເຂົາມີຫຼານເອີຍ ເຮົາ ໃຜກໍຄິດອີ່ຕົນຢູ່ ຍັງວ່າ ໃຜກໍອີ່ຕົນຕິ ບໍ່ວ່າໃຜແຕກມາຄືບໍ່ໝູ່ປວກ. ຂ້ອຍມາກໍເຫັນ ອ້າວ ແລ້ວຍັງງອກແງກຢູ່ນີ້ ກໍເລີຍຊ່ວຍເພິ່ນ 250,000 ບໍ່ ແລ້ວຫຼານເອີຍ. ວ່າ ໂອ້ຍ ເອີຍ ຢູ່ດີມີແຮງ ຊື້ກິນເດີ ອ້າວເດີ ບໍ່ມີເງິນເດືອນວ່າ. ເຈັບຄວາມໄຂ້ບໍ່ໃຫ້ມີເດີ. ເຫັນເພິ່ນອະນາໄມຢູ່ນີ້ ໂອ້ຍ ອະນາໄມບັກໃຫຍ່. ເບິ່ງໄກ່ກາຕາຍເບິດເນາະ. ບໍ່ຕາຍໃຜແກ ບໍ່ຕາຍບໍ່? ບໍ່ ບໍ່ຕາຍ ພໍໂຕ ຫາກຈັກຊິເສຍເຮົາກໍ ປາແດກຈັກເທຢູ່ຫັ້ນ ຄືຍັງວ່າມັນໄໝ້ ຄວນຕວດ ຕວດບໍ່ເຊົາຢູ່ເທື່ອ. ຫ້ວຍ ປາແດກ ປາແດກ ປາສະຫວາຍຫັ້ນກໍສອງຄຸ ປາໂທ້ ກັບປານັ້ນເຮົາ ກອງຢູ່ພຽງຫົວເຂົ່າ. ເອີ ປາແດກໃໝ່ ປາແດກເຮົາຊື້ມາແຕ່ໃຕ້ຫັ້ນ ກະຊາກະຄຸໜຶ່ງ ກໍຢູ່ໃນກ່ອງ ອັນນີ້ກໍຄຸໜຶ່ງ. ເຮັດຈັ່ງໃດຊິຫຼາຍປາແດກ ເຮັດຈັ່ງໃດ? ດີແຕ່ມັນເຮືອນໃກ້ເຮືອນຄຽງ ບໍ່ແມ່ນເຮືອນໃໝ່ເນາະ. ເອີ ຄັນເຮືອນໃກ້ເຮືອນຄຽງ ເຮືອນໃໝ່ ຄັນແມ່ນເຮືອນໃໝ່ນີ້ ໂອ້ຍ ເສັດຄືກັນເດ້ເນາະ. ເສັດນຳກັນປານນັ້ນ ມັນຂວາມໄປເຮືອນເຂົານຳພອນຜູ້ໃດ. ຕາມເຂົາກວດເຂົາເວົ້າ ສາເຫດມັນເປັນຫຍັງ? ສາເຫດມັນໄຟຟ້າ ໄຟຟ້າລັດວົງຈອນ. ເອີ ໂອ້ ບາດນີ້ກະ ເຮົາກະບໍ່ຈັກແນວຊິວ່າຕິຫຼານເອີຍ ເຮົາມາອອກມາເຫັນອີ່ແມ່ຫັ້ນວ່າ ອີ່ແມ່ເອີຍ ໄຟໄໝ້ ໄຟໄໝ້ ໄໝ້ຢູ່ໃສ? ມົວແຕ່ເບິ່ງເຟສເບິ່ງລາຍເຂົາ ໄຟໄໝ້ຢູ່ໃສ? ໄໝ້ຢູ່ເຮືອນເຮົາ. ເອ ມັນໄໝ້ບ່ອນໃດ? ພຸ້ນເທິງເຮືອນ ໄໝ້ຢູ່ເທິງບົນໃດ. ມັນລຸກແຮງແລ້ວແມ່ນບໍ່? ເອີ ບໍ່ ມັນຕັ້ງລຸກຢູ່ເທິງພຸ້ນ. ເອີ ບາດນີ້ລົດເຮົາໄປຢູ່ລຸ່ມ ຢູ່ເທິງເຮືອນຫັ້ນນີ້ ມັນກໍໂຍດລົງມາ. ລົດເອົາຂຶ້ນຢູ່ເທິງ. ເອີ ຊື້ໃໝ່ແລ້ວແມ່ນບໍ່ລົດ? ເອົ້າ ລົດກໍຊື້ໃໝ່ໆຫັ້ນຕິ. ລົດຈັກແບບໄອບໍ່? ເອີ ແບບໄອບໍ່ແລ້ວ ແບບອີສັງ ຄິກໄອເນາະ. ຄິກໄອ ຄິກໄອ. ເອີ ໃໝ່ໆໜຶ່ງ ເຫັນແຕ່ກະຮ່າງເນາະ. ເຫັນແຕ່ຮ່າງແມ່ນບໍ່? ເຫັນຮ່າງບໍ່? ຈະມາ ເຫັນຢູ່ດອກ ເຫັນແຕ່ຮ່າງມັນ ແຕ່ເສຍດາຍເດ້ເນາະ. ຈັກຊິເວົ້ານານເອີຍ ລົດໄຟຟ້າກໍຄັນໜຶ່ງກໍ ແຕ່ຜູ້ເຖົ້າກໍບໍ່ທັນໄດ້ຂີ່ໄດ້ໃຊ້ຕິເນາະ. ລົດໄຟຟ້າກໍເຫຼືອແຕ່ຮ່າງເນາະ. ເຫຼືອແຕ່ຮ່າງ. ເຈົ້າບໍ່ໄດ້ຫຍັງຈັກທີເນາະ ເນາະ ຕອນນັ້ນເນາະ. ເຫຼືອແຕ່ສິ້ນຄາຄິງເສື້ອຄາໂຕຫຼານ ຊິໄດ້ອີສັງ. ດີແຕ່ວ່າສັງຄົມເພິ່ນຊ່ວຍເຫຼືອດີຫຼໍເນາະ. ໂອ້ຍ ເພິ່ນຊ່ວຍ ຈະວ່າແຕກມາອຶ້ ອັນມາໄວຫັ້ນປຶບຫັ້ນ ແມ່ນອີສັງຄົນໄທບໍ່ຢູ່ຫັ້ນ ເງິນ 2 ລ້ານ. ຢູ່ໃສແມ່? ກັບເຂົ້າ ເຂົ້າສານ ເຂົ້າສານອີສັງ ເຂົ້າຖົງຫັ້ນເດ້. ໂອ້ ເຂົ້າອັນນັ້ນເຮົາ ເຂົ້າ ເອີ ເຂົ້າເຂົາຂາຍເປັນ ເອີ ເຂົ້າເຂົາຂາຍເປັນຖົງ 10 ໂລ 10 ໂລຫັ້ນເນາະ. ເອີ 10 ໂລ 10 ໂລ. ໂອ້ ເຂົາມາໃຫ້ສອງຖົງ ແລ້ວກໍເສື້ອແພ. ເອີ ເອີ ເງິນ ໂອ້ຍ ສາທຸ ຂ້ອຍວ່າເຈົ້າຢູ່ໃສເດ້ລູກເອີຍ? ຂ້ອຍກໍຢູ່ນີ້ແຫຼະ ນະ ຂາຍເຄື່ອງ. ຄົນໄທ. ໂອ້ ໂອ້ ນະ ມາທັງຜົວທັງເມຍ. ເອີ ເອົາລົດເກັງມາ. ໂອ້ຍ ຂ້ອຍວ່າລູກເອີຍ ຊ່ຳນີ້ແຫຼະເຂົ້າມາ. ຈະມີສາຍເຂົາບໍ່ປະບໍ່ຖິ້ມຫຼານເອີຍ ຂ້ອຍຍ້ອງຫາບຸນຫາຄຸນ. ຊ່ວງນັ້ນກໍໄຟໄໝ້ລຽນຕິດລຽນຕໍ່ເນາະ ແຕ່ລະມື້ເນາະ. ກໍແມ່ນ ລຽນຕິດເອົາແຕ່ ບ້ານນັ້ນບ້ານນີ້ ມີແຕ່ໄຟໄໝ້ໃນມື້ນັ້ນ. ມີແຕ່ໄຟໄໝ້ເບິດ ຊ່ວງນັ້ນນະ. ເອີ ໄດ້ເດືອນໜຶ່ງເນາະ ເນາະ. ໂອ້ຍ ໄໝ້ມານີ້ເດືອນປາຍແລ້ວບໍ່? ເດືອນປາຍແລ້ວເດ້. ໂອ້ ເດືອນປາຍແລ້ວ. ແຕ່ວ່າບໍ່ໄດ້ໄປໃສດອກ ເຂົາເຮັດໃສ່ກະແຈໄວ້ໃຫ້ຢູ່. ລູກເຕົ້າກໍໄປທຳງານຢູ່ໄທພຸ້ນເນາະ. ທຳງານ ເຂົາໄປຫາເງິນ ເຂົາມາເຮັດເຮືອນອີກ 3 ປີພຸ້ນແຫຼະແກ. ໂອ້ 3 ປີຈັ່ງຊິໄດ້ປຸກໄດ້ສ້າງ 3 ປີຈັ່ງຊິເຮັດ ເຮືອນໃຫຍ່ເນາະ. ພໍດີລູກຫັ້ນມາ ໃຫ້ມັນຊຸ່ມມັນເຢັນເນາະ ອາເນາະ. ຊຸ່ມເຢັນແລ້ວ ເຮົາກໍສູດຖອດໄດ້ເດ້. ເຮັດ ເອົາຄູບາອາຈານມາສູດມາເຮັດຮຽບຮ້ອຍໝົດແລ້ວເນາະ. ເຮົາແຫຼະມາສູດ. ໂອ້ ຢ່າງອື່ນມາສູດ. ສູດ ເພິ່ນກໍສູດ ເອີ ຄັກເອີຍ ຄັກອີ່ຫຼີ. ໄກ່ກາກໍບໍ່ຕາຍເນາະ ມັນຫຼົບໄປທາງພຸ້ນເນາະ. ບໍ່ຕາຍ. າຍ ມັນດົບ ມັນດົບອອກນອກ ອັນນີ້ແກ ເຮືອນຫຼັງນີ້ກໍເກືອບເນາະ ເກືອບຫັ້ນເດ້ ຫຼັງໃຫຍ່ ເຮັດຈັ່ງໃດເດ້ ເນາະ ເຫຼືອແຕ່ຊີ້ນຄາກິນ ເສື້ອຄາໂຕເນາະ ແມ່ນແລ້ວ ຈັກຊິເຮັດແນວໃດແຫຼະ ຍອມແລ້ວຫຼານເອີຍ ເຮົາ ມັນກໍລຸກແຮງອີ່ຫຼີລໍໄດ໋ ໂອ້ຍ ລຸກຈົນຖ້ວມໝົດທີ່ ພຸ້ນ ກົກມ່ວງໆ ເພິ່ນຢູ່ພຸ້ນຍັງຕາຍເນາະ ເພາະມັນຮ້ອນ ຮ້ອນໄປຮ້ອນ ຂອງມັນ ມັນຮ້ອນ ມັນບໍ່ມີໃຜຈັກຄົນເນາະນະ ຕອນ 3 ໂມງເຄິ່ງ 4 ໂມງຍາມ ປະມານ 2 ໂມງບໍ່? 3 ໂມງ 3 ໂມງ ຈະແນມເບິ່ງປະຕູໄມ້ຈົນດຳເບິດຫັ້ນ ກຳແພງ ມັນດຳເບິດຫັ້ນຕິຫຼານເອີຍ ດຳເບິດ ບໍ່ ອັນນີ້ແຫຼະ ມື້ນັ້ນຈະນອນໃສມື້ນັ້ນ ໄຟໄໝ້ແລ້ວ? ນອນຢູ່ສຳນັກ ທາງໜ້າບ້ານ ແປງບ່ອນ ໂອ້ ເຂົາກໍກາງມຸ້ງກາງ ອັນສາດອຳບ້ານຈັກມາຍາມໃດ ເຂົາມາໃຫ້ ພໍ່ບ້ານຫຍັງນີ້ເດ້ເນາະ ຊິແມ່ນຄູບາແດ່ ຄູບາ ໂອ້ ແຈ້ງມາຄູບາສ້າງບ້ານ ສ້າງແສງ ເອີ້ຍວ່າ ໜອງຫົວລິງ ໜອງຫົວລິງ ໃຫ້ບໍ່ຈັກເດ້ ໄຟຂາດ ບໍ່ຈັກກະຊາມ ບໍ່ຈັກອີ່ສັງ ໂອ້ຍ ໄຕ່ໂຕນເພິ່ນ ສາທຸ ເພິ່ນມາ ເຂົາແຄ້ງເພິ່ນ ເພິ່ນກໍມາແຄ້ງຕໍ່ ຫຼາຍຄົນຊ່ວຍເຫຼືອຢູ່ເນາະ ເນາະ ຖືວ່າສັງຄົມເພິ່ນບໍ່ຖິ້ມບໍ່ປະອີ່ຫຼີແຕ່ລະບ່ອນ ເຂົາບໍ່ຖິ້ມ ຈັ່ງວ່າຄະນະບ້ານວ່າ ຊຸມກອງຫຼອນ ກອງຫຼອນຍາວສາມຄືນພຸ້ນນະ ໂອ້ ຍາວ ໂອ້ ແຕ່ຄົນມາຫຼາຍ ຜູ້ລະລ້ານ ຜູ້ລະ 4-5 ແສນ ຢ້ານເຂົາມາປຸ້ນມາຈີ້ເນາະ ຢ້ານຜູ້ແນວຄິດບໍ່ຫວັງດີຫັ້ນແຫຼະ ມາງານເຕັມຢູ່ນະ ສາມຄືນ ມາອົບອຸ່ນເນາະ ມາອົບອຸ່ນ ໂອ້ ເຂົາກໍຊື້ເຫຼົ້າໄວ້ ຕຸກໜຶ່ງ ເອົາກິນໂລດເດີລູກເອີຍ ຫຼານເອີຍ ບໍ່ໄດ້ແພງ ຂອງກິນຂອງຢາກ ເຂົາມາສົ່ງກໍເອົາໃຫ້ເຂົາກິນ ກິນ ເຈົ້າລູກຫຼານ ໂອ້ຍ ສາທຸ ເຮັດຫຍັງນີ້ ຕົ້ມໄຂ່ບໍ່? ຊິເຮັດຕົ້ມເຄັມ ຕົ້ມເຄັມໄຂ່ໃສ່ກະດູກໝູ ຕົ້ມເຄັມໄຂ່ກ່ອນ ຫ້ອງໜຶ່ງເນາະ ນີ້ເປັນຊົງໂມເດີນຫຼັງນ້ອຍໆເນາະ ເນາະ ພໍດີຢູ່ໄດ໋ນີ້ ໂອ້ ຄັກເນາະ ເນາະ ຮະ ຢາກດຳໜ້ອຍໜຶ່ງບໍ່? ໂອ້ ນີ້ຕູ້ເຢັນເພິ່ນຊ່ອຍເຫຼືອ ງາມເນາະ ເນາະ ຂອງເພິ່ນຊ່ອຍເຫຼືອ ໂອ້ ນີ້ ຕູ້ເຢັນເພິ່ນຊ່ອຍເຫຼືອ ໂອ້ ເຮັດເອົາເອງບໍ່ນີ້? ລູກຊາຍເຈົ້າຈອດບໍ່? ອ້າວ ໃຫ້ບຸນເຮັດບໍ່? ໂອ້ ຂົນດິນເຂົ້ານີ້ເນາະ ມັນລົ້ມ ໂອ້ ຂົນດິນເຂົ້ານີ້ ຢ່າມາລົ້ມກໍເລີຍເຮັດເອົາ ໂອ້ ຈົບເຈື່ອແລ້ວນີ້ ອີກ 3 ປີຈັ່ງຊິໄດ້ເຮັດໃໝ່ເນາະ ເອົາເນາະ ອາກະຕາລົດຕິ ໂອ້ຍ ເດັກນ້ອຍມັນເອົາມາ ລົດໜຶ່ງເທົ່າໃດຊື້ດິນນີ້? 550,000 550,000 ໂອ້ ແພງເນາະ ເນາະ ແພງເນາະ ໂອ້ຍ 600,000 ລົດນ້ອຍໆ ໂອ້ ໂອ້ ອັນນີ້ບັກໃຫຍ່ມັນເຄີຍຊື້ຢູ່ໃດ ມັນເຮັດເຮືອນເຮັດຫຍັງໃຫ້ເຂົາ ໃຫ້ມັນສັ່ງ ໃຫ້ເຮົາສັ່ງ 600,000 ໂລດ ໄດ້ກຳແພງງາມເນາະ ບັດນີ້ເນາະ ໂອ້ ເຮັດໂມເດີນແບບນີ້ທາງໜ້າເນາະ ພໍໄດ້ຢູ່ໄດ້ພັກໄດ້ເຊົາ ເຮັດບໍ່ແລ້ວ ເຂົ້າມາ ໂອ້ ໃຄແນ່ແຕ່ວ່າສັງຄົມເພິ່ນຊ່ອຍເຫຼືອຫຼາຍເນາະ ອ້າວເນາະ ວ່າໃຄແນ່ແຕ່ສັງຄົມເພິ່ນຊ່ອຍເຫຼືອມາຫຼາຍເນາະ ຊ່ອຍກໍ ພໍໄດ້ເຮັດເນາະ ມັນບໍ່ແມ່ນ ມີແຕ່ໝູ່ຄູ່ຮັກແພງ ຫັ້ນແຫຼະຈັ່ງວ່າ ຫັ້ນແຫຼະຈັ່ງວ່າ ລັດເພິ່ນໃຫ້ເທົ່າໃດອ້າວ? ເງິນ 2 ລ້ານ ເງິນ 2 ລ້ານ ສັງສີ 40 ແຜ່ນ 40 ແຜ່ນ ສັງສີ ໂອ້ ເຈົ້າຢູ່ເລື່ອງຕິ ພາກສ່ວນລັດເພິ່ນຊ່ອຍເນາະ ຊ່ອຍໝົດ ໂອ້ ນັ້ນແຫຼະ ນີ້ ແຕ່ກ່ອນໄຟໄໝ້ເຮືອນເພິ່ນ ເຮືອນໄໝ້ຢູ່ນີ້ ໂອ້ຍ ຄວາມມັນລຸກແຮງຖ້ວມໝົດທີບເນາະ ອ້າວເນາະ ດີແຕ່ວ່າເພິ່ນອອກມາທັນໄດ໋ນີ້ ໄຟຟ້າລັດວົງຈອນ ແຕ່ວ່າປັດຈຸບັນນີ້ເພິ່ນໄດ້ບ່ອນພັກບ່ອນເຊົາໃໝ່ ສັງຄົມຊົດຊ່ວຍມາ ເງິນຕົກຢູ່ 100 ປາຍລ້ານພຸ້ນ ຕູ້ຢອກຕູ້ເຢັນ ຖ້ວຍບ່ວງ ເຂົາມາຊົດຊ່ວຍ ຖືວ່າຫຼາຍແລ້ວ ຖືວ່າພໍຢູ່ ລົດກໍສອງຄັນເລີຍ ເນາະ ພໍມີກຳລັງໃຈເນາະ ອ້າວເນາະ ເຄື່ອງສະບູນຊື້ມາ ຊິມາເຮັດເຮືອນເຮັດຊານ ເຄື່ອງ ໂອ້ ໄຟຟ້າເປັນອີ່ສັງອີ່ສັງ ນີ້ຍັງ ໄຟໄໝ້ໝົດ ມັນຊິຍັງໃສຍັງເນາະ ໂອ້ ລົດລ້າງອີ່ຫຍັງ ເອົາບໍ່ໄດ້ຈັກຢ່າງຫັ້ນແຫຼະ. ມັນໄໝ້ຫວ່າງເດືອນກ່ອນນີ້ເນາະ ເອົາເນາະ. ນີ້ ສະພາບເຮືອນຊານເພິ່ນປັດຈຸບັນນີ້ກໍຖືວ່າພໍຢູ່ພໍເຊົາແລ້ວບາດນີ້. 3 ໂມງນີ້ແຫຼະ. ອີກ 3 ປີພຸ້ນແຫຼະ ຈັ່ງຊິໄດ້ປຸກສ້າງເນາະ ເອົາເນາະ. ເຂົາວ່າ 3 ປີ ໃຫ້ມັນຊຸ່ມມັນເຢັນເນາະ. ເຂົາເຮັດເອົາກໍໄດ້ ເພາະວ່າຄັນຊິເຮັດໂລດ ເພິ່ນວ່າຄະລຳເນາະ. ໂອ້ຍ ເອົາດິນເຂົ້າມາຖົມມາປັບໜ້າດິນໃໝ່ໝົດ. ເອົາເຮັດນີ້ບໍ່ນັ້ນລວກເລັກນ້ອຍ. ເພິ່ນຢູ່ບ້ານພັດທະນາ ນະຄອນປາກເຊ ແຂວງຈຳປາສັກ. ເຮືອນໄຟໄໝ້ຫວ່າງເດືອນກ່ອນນີ້. ໂອ້ຍ ແຕ່ມາຢູ່ເທິງບ້ານ ຈັກໄປແລ້ວຍັງກໍຕາຍຢູ່ດິນ. ເພິ່ນຢູ່ສອງຄົນຜົວເມຍເພິ່ນ ລູກເຕົ້າກໍໄປທຳງານໄທໝົດ ເນາະ. ໂອ້ ເປັດໄກ່ເພິ່ນຍັງຫຼາຍຢູ່ໄດ໋ ເປັດໄກ່ເພິ່ນ. ໄຟໄໝ້ແຮງ ມັນມາລີ້ທາງພີ້ ກ່ອນຊິລອດ. ບາງໂຕກໍຖືກໄຟໄໝ້ໄປນຳ. ນີ້ເຮືອນຫຼັງນີ້ໂຊກດີອີ່ຫຼີ ເຮືອນຫຼັງນີ້ ຜັກຕູປ່ອງນ້ອຍໆ ດຳເບິດເນາະ ໄຟມັນລວກ ມັນລຸກແຮງຖ້ວມເບິດຫຼັງຄາເຮືອນ. ນີ້ບໍລິເວນເຮືອນເພິ່ນ ເປັນເຮືອນໄມ້ແຕ່ກ່ອນ. ຈົບເຈື່ອຢູ່ໄດ໋. ຊິເອົາໝາກມ່ວງກະຊໍມາໃຫ້ກິນດອກ ເອົາ. ຍັງຢູ່ ຍັງຢູ່ ມີຢູ່ ໝາກມ່ວງກະຊໍມີຫຼາຍຢູ່. ເອົາ ຊິເອົາມາໃຫ້ດອກ ຄັນເຈົ້າມັກກິນ. ຊິເອົາມາໃຫ້ມື້ໜ້າກ່ອນ. ນີ້ ພໍໄດ້ອອກກຳລັງກາຍໄປແຕ່ລະມື້ເນາະ ອ້າວເນາະ ເມື່ອຍກໍພັກ. ໂອ້ ພັກແລ້ວ ເພາະວ່າເຮັດໄປ ຊິຖົມໄປໃຫ້ມັນພຽງໄປຮອດພຸ້ນເນາະ. ອ້າວເນາະ ຮອດເສົາພຸ້ນເນາະ. ຫຼັກໄມ້ໄຜ່. ໂອ້ ຫຼັກໄມ້ໄຜ່. ແລ້ວກໍຊິເອົາໄປນີ້ກໍຊື້ໄວ້ ດິນຊາຍ ຄ່ອຍຖົມປົວແປງໃຫ້ມັນຈົບມັນງາມເນາະ. ໂອ້ ນີ້ບ່ອນເຮົາຊິທ່ຽວ. ດຽວນີ້ແມ່ນປະ ບໍ່ທັນຖົມ. ຕະກີ້ເພິ່ນວ່າຊິເອົາມາ 10 ລົດ. ໂອ້ ຊິແລ່ນເຂົ້າຖົມ ແຕ່ວ່າມັນນ້ຳເຊາະໄປກ່ອນ. ເຮົາຖົມເປັນພວກທາງ. ນີ້ຈະວ່າຊິໃຫ້ມັນ ເຮົາຊິຄ່ອຍມັນຊິໄດ້. ມັນໄຫຼ ເສັດ ມັນຄ່ອຍມາທາງໜ້າບໍ່? ບໍ່ ຊິຄ່ອຍໄປ. ໂອ້ຍ ມັນຄ່ອຍໄປທາງຂ້າງ. ນີ້ມັນອອກບໍ່ຢາກໃສ່. ໂອ້ຍ ມັນຂ້າງແຫຼະ ນີ້ ເພິ່ນຊິເຮັດທໍ່ລົງມາ. ບໍ່ ນ້ຳມັນອອກແລ້ວໃສ່ໄປ. ອອກບໍ່ຢາກ ບໍ່ແກ້ ໃຫ້ມັນອອກບ່ອນເກົ່າຫັ້ນເນາະ. ບໍ່ຢາກໃສ່ໄປ. ໂອ້ ດິນງາມຢູ່ເນາະ. ເນາະ ດິນງາມເນາະ ເອົາເນາະ. ດິນແດງ ໂອ້ ດິນແດງ ດິນພູບັກຈອງ ແນວນີ້ແຫຼະ. ຄ່ຳເລີຍ. ໂອ້ ເທຄັກແນ່ເນາະ ເທຄານເທຫຍັງຄັກແນ່. ເອົາ ໄດ້ເຮືອນໄດ້ຊານຢູ່ແລ້ວ ໄຄແນ່ແລ້ວ ອ້າວເອີຍ. ດີໃຈນຳແລ້ວບັດນີ້ ພໍໄດ້ຢູ່ໄດ້ພັກໄດ້ເຊົາເນາະ.